ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈັດງານວາງສະແດງຮູບພາບ ເນື່ອງໃນໂອກາດສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມຄົບຮອບ 50 ປີ ໃນວັນທີ 30 ເມສາ ຫາ 2 ພຶດສະພາ 2025 ທີ່ຫໍວັດທະນະທຳແຫ່ງຊາດ ເພື່ອໃຫ້ບັນດາມວນຊົນ, ນັກທ່ອງທ່ຽວ ສາມາດເຂົ້າມາຢ້ຽມຊົມ, ສຶກສາເຖິງປະຫວັດ, ຄວາມໝາຍ, ຄວາມສຳຄັນຂອງວັນດັ່ງກ່າວ. ໃນພິທີ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ກ່າວວ່າ ວັນທີ 30 ເມສາ ແມ່ນວັນທີ່ມີຄວາມໝາຍສຳຄັນທີ່ສຸດທາງປະຫວັດສາດ, ເປັນວັນທີ່ປະຊາຊົນຫວຽດນາມມີຄວາມປີຕິຊື່ນຊົມເປັນພິເສດ, ເພາະເປັນວັນປົດປ່ອຍພາກໃຕ້ຫວຽດນາມ, ເປັນວັນແຫ່ງການທ້ອນໂຮມປະເທດຊາດຫວຽດນາມ ເປັນເອກະພາບ ແລະ ເປັນມະຫາໄຊລະດູບານໃໝ່ປີ 1975 ເຊິ່ງມາຮອດປີນີ້ຄົບຮອບ 50 ປີ. ການຈັດງານວາງສະແດງຄັ້ງນີ້ ເພື່ອເປັນການປະກອບສ່ວນສະເຫຼີມສະຫຼອງ ແລະ ໂຄສະນາເຜີຍແຜ່ຄວາມໝາຍຄວາມສຳຄັນ, ປະຫວັດຄວາມເປັນມາ 50 ປີແຫ່ງໄຊຊະນະບັ້ນຮົບໂຮຈິມິງ ປົດປ່ອຍຫວຽດນາມໃຕ້ ແລະ ປົດປ່ອຍໄຊງ່ອນໄດ້ຢ່າງສົມບູນ ໃນວັນທີ 30 ເມສາ ປີ 1975 ເຮັດໃຫ້ຫວຽດນາມເໜືອ, ຫວຽດນາມໃຕ້ ໄດ້ລວມເຂົ້າເປັນປະເທດໜຶ່ງດຽວ. ຮູບພາບທີ່ນຳມາສະແດງໃນຄັ້ງນີ້ ມີຫຼາຍກວ່າ 100 ຮູບພາບ ທີ່ສະແດງໃຫ້ເຫັນເຖິງເຫດການສຳຄັນອີກເຫດການໜຶ່ງ ທີ່ໄດ້ຈາລຶກໄວ້ໃນປະຫວັດສາດຂອງໂລກ, ແມ່ນຂີດໝາຍປະຫວັດສາດອັນສະຫວ່າງໄສວຂອງພັກຄອມມູນິດຫວຽດນາມ ທີ່ໄດ້ນຳພາປະເທດຊາດ ແລະ ປະຊາຊົນກ້າວເຂົ້າສູ່ສັງກາດໃໝ່ແຫ່ງເອກະລາດ, ເອກະພາບ ແລະ ສັງຄົມນິຍົມ. ເຊິ່ງໄຊຊະນະດັ່ງກ່າວ ບໍ່ພຽງແຕ່ແມ່ນໄຊຊະນະຂອງກອງທັບ ແລະ ປະຊາຊົນຫວຽດນາມເທົ່ານັ້ນ, ຫາກຍັງແມ່ນໄຊຊະນະລວມແຫ່ງກ້ອນກຳລັງສາມັກຄີ ຮ່ວມສຳພັນສູ້ຮົບແບບພິເສດລາວ-ຫວຽດນາມ, ກໍຄືໄຊຊະນະລວມຂອງສາມປະເທດອ້າຍນ້ອງ, ປະຊາຊົນສາມຊາດອິນດູຈີນ, ລາວ, ຫວຽດນາມ, ກຳປູເຈຍ.